ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດ. ການລາຍງານຂ່າວພາກທ່ຽງປະຈຳວັນເສົາ ວັນທີ 28 ມິຖຸນາ 2025 ໂຄສົກ ພັນງາ ສຸລິພົງ ຮັບໜ້າທີ່ໃນການນຳສະເໜີຂ່າວພາກທ່ຽງໃນມື້ນີ້. ມີຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາມານຳສະເໜີ. ເລີ່ມດ້ວຍຂ່າວທາງຄະນະໂຄສະນາອົບຮົມສູນກາງພັກ ໄດ້ມີການຈັດກອງປະຊຸມລະດົມຄວາມເຫັນຕໍ່ກັບຮ່າງເນື້ອໃນສະຫຼຸບ 40 ປີແຫ່ງການປ່ຽນແປງ ຢູ່ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ 1986 ເຖິງ 2026 ໂດຍການເປັນປະທານຂອງສະຫາຍ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງອ້ອມຂ້າງສູນກາງເຂົ້າຮ່ວມ. ສະຫາຍ ກີແກ້ວ ໄຂຄຳພິທູນ ໄດ້ກ່າວວ່າ ການສະຫຼຸບ 40 ປີໃນການປະຕິບັດແນວທາງປ່ຽນແປງໃໝ່ຮອບດ້ານ ມີຫຼັກການຂອງພັກ ແມ່ນຄວາມຈຳເປັນພາວະວິໄສ. ແນວຄິດລິເລີ່ມປ່ຽນແປງໃໝ່ດັ່ງກ່າວ ໄດ້ປາກົດອອກໃນມະຕິກອງປະຊຸມຄົບຄະນະຄັ້ງທີ 7 ສະໄໝທີ 2 ຂອງພັກໃນປີ 1979 ແລະ ໄດ້ຖືກຮັບຮອງເອົາເປັນທາງການໃນກອງປະຊຸມໃຫຍ່ຄັ້ງທີ 4 ຂອງພັກໃນປີ 1986. ໃນຕະຫຼອດ 40 ປີ, ພັກເຮົາໄດ້ມີຄວາມສະດຸ້ງໄວຕໍ່ບັນຫາທີ່ເກີດຂຶ້ນ, ເຫັນໄດ້ປັດໄຈໃໝ່ຕ່າງໆ ຈາກພຶດຕິກຳຕົວຈິງຢ່າງທັນການ, ທັງຮູ້ນຳໃຊ້ກົດເກນພາວະວິໄສຢ່າງຖືກຕ້ອງ, ເປັນຕົ້ນແມ່ນກົດເກນທາງດ້ານເສດຖະກິດ ເພື່ອວາງແນວທາງນະໂຍບາຍແຫ່ງການສືບຕໍ່ປ່ຽນແປງໃໝ່ອອກຢ່າງສອດຄ່ອງ ແລະ ທັນການ. ແນວທາງຂອງພັກທີ່ໄດ້ວາງອອກ ໄດ້ຕອບສະໜອງໃຫ້ແກ່ພາລະກິດສ້າງສາ ແລະ ພັດທະນາປະເທດຊາດ. ແນວທາງປ່ຽນແປງໃໝ່ທີ່ພັກກຳນົດອອກ ໄດ້ສະແດງອອກຈະແຈ້ງ ແລະ ມີລັກສະນະຮອບດ້ານ ທັງໃນແງ່ທິດສະດີປະຕິວັດ ແລະ ມີລັກສະນະວິທະຍາສາດ, ສ່ອງແສງພຶດຕິກຳຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຜ່ານການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່. ເຫັນໄດ້ວ່າ ຄວາມຮັບຮູ້ຂອງທົ່ວພັກໄດ້ມີຄວາມເປັນເອກະພາບ, ການຜັນຂະຫຍາຍແນວທາງປ່ຽນແປງໃໝ່ໃນແຕ່ລະດ້ານ ໄດ້ກຳນົດແຈ້ງໃນແຕ່ລະສະໄໝກອງປະຊຸມ ແລະ ໄດ້ຮັບການຈັດຕັ້ງປະຕິບັດເປັນຮູບປະທຳໃນແຕ່ລະໄລຍະຢ່າງມີຜົນສຳເລັດ. ການປ່ຽນແປງໃໝ່ປະເທດເຮົາ ເລີ່ມຕົ້ນຈາກການປ່ຽນແປງໃໝ່ໃນຂົງເຂດເສດຖະກິດ, ຈາກບົດຮຽນຕົວຈິງໃນການຈັດຕັ້ງປະຕິບັດມະຕິຂອງກອງປະຊຸມໃຫຍ່ຄັ້ງທີ 3 ຂອງພັກ ເຫັນວ່າ ການດັດສ້າງ ແລະ ກໍ່ສ້າງສັງຄົມນິຍົມ ເພື່ອນຳເອົາເສດຖະກິດທຳມະຊາດ, ເຄິ່ງທຳມະຊາດ ໄປສູ່ເສດຖະກິດສັງຄົມນິຍົມ ທີ່ມີເສດຖະກິດຂອງລັດ ແລະ ຂອງລວມໝູ່ປະຊາຊົນເປັນອົງປະກອບຫຼັກ, ໂດຍບໍ່ຜ່ານໄລຍະຂະຫຍາຍຕົວຂອງທຶນນິຍົມນັ້ນ, ໃນການປະຕິບັດເຫັນໄດ້ວ່າມີຄວາມເປັນໄປໄດ້ຍາກຫຼາຍ, ເພາະມັນບໍ່ສອດຄ່ອງກັບສະພາບຄວາມເປັນຈິງຂອງປະເທດເຮົາ. ການປ່ຽນແປງໃໝ່ຈິນຕະນາການທາງດ້ານເສດຖະກິດຈຶ່ງໄດ້ເກີດຂຶ້ນ. ກົນໄກເສດຖະກິດໃໝ່ຖືກນຳອອກມາໃຊ້ໃນປີ 1986 ບົນຈິດໃຈປ່ຽນແປງຈາກເສດຖະກິດແບບແຜນການລວມສູນອາດຍາສິດ ມາເປັນເສດຖະກິດຕະຫຼາດທີ່ມີການນຳພາຂອງພັກ ແລະ ຄຸ້ມຄອງຂອງລັດ. ການສະຫຼຸບແນວທາງປ່ຽນແປງໃໝ່ຮອບດ້ານມີຫຼັກການຂອງພັກ ແມ່ນມີຄວາມຈຳເປັນສຳລັບພັກກຳອຳນາດໃນປັດຈຸບັນ. ການເບິ່ງບັນຫາຕ້ອງມີລັກສະນະຮອບດ້ານ, ກວມລວມ ແລະ ແທດເໝາະກັບຍຸດທະສາດໃໝ່. ດ້ວຍເຫດນັ້ນ, ພວກເຮົາຈະໄດ້ພ້ອມກັນເອົາໃຈໃສ່ຄົ້ນຄວ້າລົງເລິກຕື່ມ, ຕີລາຄາໃຫ້ຖືກກັບສະພາບຕົວຈິງ, ຮັບຮູ້ສິ່ງທີ່ຄວນຮັກສາໄວ້ ແລະ ເສີມຂະຫຍາຍ, ຮັບຮູ້ສິ່ງທີ່ຈະຕ້ອງປະດິດສ້າງໃໝ່ໃຫ້ສອດຄ່ອງກັບສະພາບແວດລ້ອມຂອງປະເທດເຮົາ. ພະນັກງານອ້ອມຂ້າງກະຊວງເຕັກໂນໂລຊີ ແລະ ການສື່ສານ ໄດ້ເຊື່ອມຊຶມມະຕິກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 10 ສະໄໝທີ 11 ແລະ ພິທີມອບຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2024. ພາຍໃຕ້ການເປັນປະທານຂອງທ່ານບັນດິດ ສາດສະດາຈານ ບໍ່ວຽງຄຳ ວົງດາລາ ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ມີຮອງລັດຖະມົນຕີ ພ້ອມດ້ວຍພະນັກງານຫຼັກແຫຼ່ງອ້ອມຂ້າງກະຊວງເຂົ້າຮ່ວມ. ໃນພິທີ, ທ່ານ ມະໂນທອງ ວົງຫຼໍ່ຄຳ ຮັກສາການຫົວໜ້າກົມຈັດຕັ້ງ ແລະ ພະນັກງານກະຊວງເຕັກໂນໂລຊີ ແລະ ການສື່ສານ ໄດ້ຜ່ານດຳລັດຂອງນາຍົກລັດຖະມົນຕີເລກທີ 328/ນຍ ລົງວັນທີ 17 ມິຖຸນາ 2025 ວ່າດ້ວຍການແຕ່ງຕັ້ງຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ແຕ່ງຕັ້ງທ່ານ ໄຊຊະນະ ສິດທິພອນ ເປັນຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ. ພ້ອມນັ້ນກໍໄດ້ຜ່ານບົດລາຍງານການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນຂອງອົງຄະນະພັກກະຊວງເຕັກໂນໂລຊີ ແລະ ການສື່ສານ, ຜ່ານມະຕິຕົກລົງເລກທີ 294/ຄປຈ ກຕຊ ລົງວັນທີ 11 ມິຖຸນາ 2025 ວ່າດ້ວຍການຮັບຮອງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ເຊິ່ງໃນຄັ້ງນີ້ແມ່ນໄດ້ຮັບຮອງເອົາ 12 ໜ່ວຍພັກຮາກຖານທີ່ຂຶ້ນກັບອົງຄະນະພັກກະຊວງ ແລະ 16 ໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ. ໂອກາດນີ້ ທ່ານບັນດິດ ສາດສະດາຈານ ບໍ່ວຽງຄຳ ວົງດາລາ ກໍໄດ້ໃຫ້ກຽດເຜີຍແຜ່ເຊື່ອມຊຶມຜັນຂະຫຍາຍມະຕິກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 10 ສະໄໝທີ 11 ພ້ອມທັງມີຄຳເຫັນໂອ້ລົມຕໍ່ກອງປະຊຸມ ໂດຍໄດ້ແນະນຳໃຫ້ບັນດາທ່ານສະມາຊິກພັກ, ພະນັກງານ, ລັດຖະກອນທົ່ວກະຊວງເຕັກໂນໂລຊີ ແລະ ການສື່ສານ ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ, ມີຄວາມອຸ່ນອຽງທຸ່ນທ່ຽງ, ເປັນເຈົ້າການເຂົ້າຮ່ວມປະຕິບັດໜ້າທີ່ວຽກງານຕາມທິດຊີ້ນຳຂອງຂັ້ນເທິງວາງອອກ, ຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງ, ກ້າຄິດ, ກ້າເຮັດ, ກ້າຮັບຜິດຊອບຕໍ່ໜ້າທີ່ວຽກງານທີ່ໄດ້ຮັບມອບໝາຍ, ເອົາໃຈໃສ່ສືບຕໍ່ປັບປຸງກົງຈັກການຈັດຕັ້ງ, ສືບຕໍ່ຄົ້ນຄວ້າກົງຈັກພາຍໃນໃຫ້ມີຄວາມກະທັດຮັດ, ເພື່ອສືບຕໍ່ຄົ້ນຄວ້ານະໂຍບາຍຮັບການອຸດໜູນບຳນານ, ເພີ່ມທະວີຄວາມສາມັກຄີພາຍໃນຢ່າງແໜ້ນແຟ້ນ. ພ້ອມນີ້ກໍຍັງໄດ້ເນັ້ນໃຫ້ເອົາໃຈໃສ່ວຽກງານອື່ນໆຕື່ມອີກ. ທ່ານນາງ ອຳໄພວອນ ລ້ອມບຸນແພງ ຄະນະປະຈຳສະພາແຫ່ງຊາດ, ເລຂາທິການສະພາແຫ່ງຊາດ ໄດ້ຖະແຫຼງຂ່າວຕໍ່ກັບຜົນສຳເລັດໃນການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ສະພາແຫ່ງຊາດຊຸດທີ 9. ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໄດ້ດຳເນີນເປັນເວລາ 14 ວັນ, ພາຍໃຕ້ການເປັນປະທານຂອງທ່ານ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ ແລະ ບັນດາທ່ານຮອງປະທານສະພາແຫ່ງຊາດ. ຕະຫຼອດໄລຍະການດຳເນີນກອງປະຊຸມ, ບັນດາທ່ານສະມາຊິກສະພາແຫ່ງຊາດໄດ້ສຸມເຫື່ອແຮງສະຕິປັນຍາເຂົ້າໃນການຄົ້ນຄວ້າ, ປະກອບຄຳຄິດຄຳເຫັນຢ່າງກົງໄປກົງມາຕໍ່ບັນດາເນື້ອໃນທີ່ໄດ້ນຳມາພິຈາລະນາຢູ່ໃນກອງປະຊຸມ ດ້ວຍການປະສານງານ, ການເກັບກຳ ແລະ ສະໜອງຂໍ້ມູນທີ່ດີຂອງລັດຖະບານ, ກະຊວງ, ອົງການ ແລະ ພາກສ່ວນທີ່ກ່ຽວຂ້ອງ ຕາມພາລະບົດບາດຂອງຕົນຢ່າງຕັ້ງໜ້າ, ຈຶ່ງເຮັດໃຫ້ການພິຈາລະນາ ແລະ ຮັບຮອງເອົາບັນຫາສຳຄັນພື້ນຖານຂອງຊາດ ຕາມພາລະບົດບາດ, ສິດ ແລະ ໜ້າທີ່ຂອງສະພາແຫ່ງຊາດທີ່ກຳນົດໄວ້ໃນລັດຖະທຳມະນູນ ແລະ ກົດໝາຍ ໄດ້ຮັບຜົນສຳເລັດຕາມຄາດໝາຍທີ່ວາງໄວ້. ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໄດ້ພິຈາລະນາຮັບຮອງເອົາບັນຫາສຳຄັນພື້ນຖານຂອງຊາດ, ໂດຍໄດ້ອອກເປັນມະຕິຂອງສະພາແຫ່ງຊາດຈຳນວນ 15 ສະບັບ ດັ່ງນີ້: ໜຶ່ງ, ມະຕິວ່າດ້ວຍການຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາ 6 ເດືອນຕົ້ນປີ 2025 ແລະ ແຜນການ 6 ເດືອນທ້າຍປີ 2025. ສອງ, ມະຕິວ່າດ້ວຍການຮັບຮອງເອົາບົດລາຍງານກ່ຽວກັບນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງທາງໃນໄລຍະໃໝ່. ສາມ, ມະຕິວ່າດ້ວຍການຮັບຮອງເອົາບົດລາຍງານການຈັດຕັ້ງປະຕິບັດບັນດານະໂຍບາຍ, ນິຕິກຳ, ກົນໄກຕ່າງໆ ໃນການພັດທະນາພະລັງງານໄຟຟ້າ. ສີ່, ມະຕິວ່າດ້ວຍການຮັບຮອງເອົາບົດລາຍງານກ່ຽວກັບຜົນການສະຫຼຸບຕີລາຄາການໂຄສະນາເຜີຍແຜ່ກົດໝາຍທົ່ວປະເທດ. ຫ້າ, ມະຕິວ່າດ້ວຍການຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານແຕ່ກອງປະຊຸມສະໄໝສາມັນເທື່ອທີ 8 ຫາເທື່ອທີ 9 ແລະ ທິດທາງແຜນການຮອດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9. ກອງປະຊຸມຍັງໄດ້ພິຈາລະນາຮັບຮອງເອົາການສ້າງ ແລະ ປັບປຸງກົດໝາຍຈຳນວນ 10 ສະບັບ ຄື ກົດໝາຍສ້າງໃໝ່ຈຳນວນຫ້າສະບັບ ມີ ໜຶ່ງ, ກົດໝາຍວ່າດ້ວຍພະນັກງານໄອຍະການປະຊາຊົນ, ສອງ, ກົດໝາຍວ່າດ້ວຍສັງຄົມສົງເຄາະ, ສາມ, ກົດໝາຍວ່າດ້ວຍສາມັນສຶກສາ, ສີ່, ກົດໝາຍວ່າດ້ວຍການປູກຝັງ, ຫ້າ, ກົດໝາຍວ່າດ້ວຍຄວາມປອດໄພທາງໄຊເບີ. ກົດໝາຍປັບປຸງມີຢູ່ຫ້າສະບັບ ຄື ໜຶ່ງ, ກົດໝາຍວ່າດ້ວຍການປັບປຸງບາງມາດຕາຂອງກົດໝາຍວ່າດ້ວຍສານປະຊາຊົນ, ສອງ, ກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດ, ສາມ, ກົດໝາຍວ່າດ້ວຍຊົນລະປະທານ, ສີ່, ກົດໝາຍວ່າດ້ວຍອາກອນລາຍໄດ້ ແລະ ຫ້າ, ກົດໝາຍວ່າດ້ວຍປ້າຍ. ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ຄັ້ງນີ້ ຄຽງຄູ່ກັບການພິຈາລະນາ ແລະ ຮັບຮອງເອົາບັນຫາສຳຄັນພື້ນຖານຂອງປະເທດຊາດແລ້ວ, ໃນໄລຍະການດຳເນີນກອງປະຊຸມ ໄດ້ມີປະຊາຊົນສົ່ງຄຳຄິດຄຳເຫັນຜ່ານໂທລະສັບສາຍດ່ວນ 156 ມາຍັງກອງປະຊຸມສະພາແຫ່ງຊາດ ລວມທັງໝົດຈຳນວນ 710 ສາຍ, 520 ເລື່ອງ, ເຊິ່ງພົວພັນເຖິງການພັດທະນາເສດຖະກິດສັງຄົມ, ການຄຸ້ມຄອງບໍລິຫານລັດ, ການຊົດເຊີຍຜົນກະທົບຈາກໂຄງການພັດທະນາຕ່າງໆ. ຕໍ່ຄຳຄິດຄຳເຫັນຂອງປະຊາຊົນທີ່ສົ່ງມານັ້ນ, ສະພາແຫ່ງຊາດ, ກອງເລຂາກອງປະຊຸມ ຈະໄດ້ສັງລວມ ແລະ ມອບໃຫ້ກຳມາທິການທີ່ກ່ຽວຂ້ອງ ເພື່ອປະສານສົມທົບກັບກະຊວງ, ອົງການ, ອົງການປົກຄອງທ້ອງຖິ່ນ ໃນການຄົ້ນຄວ້າພິຈາລະນາແກ້ໄຂໃຫ້ຖືກຕ້ອງສອດຄ່ອງຕາມກົດໝາຍ ແລະ ລະບຽບການ. ກົມສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ, ກະຊວງອຸດສາຫະກຳ ແລະ ການຄ້າ ໄດ້ມີການຈັດງານສະເຫຼີມສະຫຼອງວັນຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງສາກົນ ປະຈຳປີ 2025 ເຊິ່ງຈັດຂຶ້ນໃນຕອນເຊົ້າຂອງມື້ວັນທີ 27 ມິຖຸນານີ້. ອີງຕາມຍັດຕິຂອງສະມັດຊາໃຫຍ່ສະຫະປະຊາຊາດ ໄດ້ກຳນົດເອົາວັນທີ 27 ມິຖຸນາຂອງທຸກໆປີ ເປັນວັນຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງສາກົນ ແລະ ໄດ້ເຊີນຊວນໃຫ້ປະເທດສະມາຊິກສະເຫຼີມສະຫຼອງຕາມເຫັນສົມຄວນ. ສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຈັດງານສະເຫຼີມສະຫຼອງວັນດັ່ງກ່າວມາແລ້ວຈຳນວນຫົກຄັ້ງ ພາຍໃຕ້ການກຳນົດຫົວຂໍ້ຈາກອົງການສະຫະປະຊາຊາດໃນແຕ່ລະປີ. ສຳລັບປີ 2025 ກະຊວງອຸດສາຫະກຳ ແລະ ການຄ້າ ໄດ້ສະເຫຼີມສະຫຼອງວັນດັ່ງກ່າວ ພາຍໃຕ້ຫົວຂໍ້ ຜົນງານການຈັດຕັ້ງປະຕິບັດວຽກງານສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ 2021 ຫາ 2025 ພາຍໃຕ້ການເປັນປະທານຂອງທ່ານ ຈັນທະບູນ ສຸກອາລຸນ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ເຊິ່ງມີແຂກເຂົ້າຮ່ວມປະມານ 100 ກວ່າທ່ານ. ຈຸດປະສົງຂອງງານດັ່ງກ່າວແມ່ນເພື່ອການສ້າງຄວາມຮັບຮູ້ໃນສັງຄົມ ກ່ຽວກັບການສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງຂອງພາກລັດ, ກໍຄືການສົ່ງເສີມຜູ້ປະກອບກິດຈະການ ໂດຍຜ່ານບັນດານະໂຍບາຍຕ່າງໆຂອງແຜນພັດທະນາ 2021 ຫາ 2025 ເພື່ອສະຫຼຸບຜົນສຳເລັດໃນການຈັດຕັ້ງປະຕິບັດວຽກງານສົ່ງເສີມໃນໄລຍະ 5 ປີຜ່ານມາ, ພ້ອມທັງເປັນການປຸກລະດົມໃຫ້ທົ່ວສັງຄົມເຂົ້າໃຈເຖິງຄວາມສຳຄັນ ແລະ ຫັນມາເປັນຜູ້ປະກອບກິດຈະການ ໂດຍສອດຄ່ອງກັບນະໂຍບາຍການສົ່ງເສີມຂອງລັດຖະບານ ໃນການສ້າງປະຊາກອນທຸລະກິດໃຫ້ເພີ່ມຂຶ້ນ, ເຊິ່ງພາຍໃນງານມີການວາງສະແດງຮູບພາບ, ການເສວະນາປຶກສາຫາລື, ແລກປ່ຽນຂໍ້ມູນຂອງພາກລັດ ແລະ ພາກທຸລະກິດ ກ່ຽວກັບຂໍ້ສະດວກ ແລະ ຂໍ້ຫຍຸ້ງຍາກໃນການຈັດຕັ້ງປະຕິບັດວຽກງານສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ໃນໄລຍະ 5 ປີຜ່ານມາ. ໄດ້ມີກອງປະຊຸມປິດໂຄງການສ້າງຄວາມເຂັ້ມແຂງຂອງຂໍ້ມູນເກັບກຳ ແລະ ການວິເຄາະຂໍ້ມູນດ້ານບົດບາດຍິງຊາຍ, ຄວາມພິການ ແລະ ສັງຄົມອື່ນໆ ໃນລະບົບສະຖິຕິແຫ່ງຊາດ. ການຈັດຕັ້ງປະຕິບັດໂຄງການດັ່ງກ່າວນີ້ແມ່ນຄວາມຕ້ອງການຂອງລັດຖະບານໃນການປັບປ່ຽນສະພາວະຂອງເພດຍິງ ແລະ ເພດຊາຍໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ມີຄວາມສະເໝີພາບ ແລະ ເທົ່າທຽມກັນ, ຈຳແນກເພດ, ພະຍາຍາມສົ່ງເສີມ ແລະ ໃຫ້ໂອກາດແກ່ເພດຍິງບັນດາເຜົ່າໄດ້ຮັບການສຶກສາ, ການເຂົ້າເຖິງການຮັກສາສຸຂະພາບ, ການມີວຽກເຮັດງານທຳ, ກໍຄືການມີສ່ວນຮ່ວມໃນການສ້າງພັດທະນາເສດຖະກິດສັງຄົມ ແລະ ພັດທະນາປະເທດຊາດໃຫ້ຫຼຸດພົ້ນອອກຈາກປະເທດດ້ອຍພັດທະນາ. ທ່ານ ວິໄລສຸກ ສີສຸລາດ ຮອງຫົວໜ້າກົມສະຖິຕິເສດຖະກິດສັງຄົມ ກະຊວງການເງິນ ໄດ້ຮູ້ວ່າ ໂຄງການນີ້ແມ່ນໄດ້ເລີ່ມຈັດຕັ້ງປະຕິບັດມາຕັ້ງແຕ່ປີ 2022 ແລະ ໂຄງການແມ່ນໄດ້ສິ້ນສຸດໃນທ້າຍປີ 2024 ແລະ ໄດ້ຮັບການສືບຕໍ່ໂຄງການເປັນເວລາ 6 ເດືອນ ນັບຕັ້ງແຕ່ເດືອນມັງກອນເຖິງເດືອນມິຖຸນາ 2025 ເພື່ອກະກຽມຈັດພິມການພິມເອກະສານທີ່ເປັນຜົນຜະລິດຕົ້ນຕໍຂອງໂຄງການ, ເຊິ່ງປະກອບມີບົດລາຍງານການຕິດຕາມຄວາມຄືບໜ້າຂອງຕົວຊີ້ບອກ SDG ປີ 2024, ຄູ່ມືການວິເຄາະສຳລັບບົດລາຍງານ ແລະ ປຶ້ມສະຖິຕິແຍກເພດ ແມ່ຍິງ ແລະ ຜູ້ຊາຍ ຢູ່ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ປຶ້ມສະຖິຕິການວິເຄາະຂໍ້ມູນ. ຈຸດປະສົງຕົ້ນຕໍຂອງໂຄງການນີ້ກໍເພື່ອເປັນການປັບປຸງຂີດຄວາມສາມາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເວົ້າລວມ ເວົ້າສະເພາະກໍແມ່ນສູນສະຖິຕິແຫ່ງຊາດ ແລະ ພາກສ່ວນທີ່ກ່ຽວຂ້ອງ ສຳລັບການຈັດເກັບຂໍ້ມູນການແຍກເພດ ແລະ ການດຳເນີນການວິເຄາະບົດບາດຍິງຊາຍ, ການຕິດຕາມການວິເຄາະ ແລະ ການລາຍງານ ເພື່ອປັບປຸງ ແລະ ເສີມສ້າງຄວາມອາດສາມາດໃຫ້ແກ່ລະບົບສະຖິຕິຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ດຳເນີນການວິໄຈບົດບາດຍິງຊາຍ, ຄວາມພິການ ແລະ ສັງຄົມອື່ນໆ ເພື່ອເປັນບ່ອນອີງໃຫ້ແກ່ການສ້າງບົດລາຍງານໃຫ້ແກ່ລັດຖະບານໃນການຕິດຕາມຄວາມຄືບໜ້າຂອງການຈັດຕັ້ງປະຕິບັດແຜນພັດທະນາຂອງແຕ່ລະຂະແໜງການ, ໂດຍການມີສ່ວນຮ່ວມຂອງທຸກພາກສ່ວນໃນການສະໜອງຂໍ້ມູນ, ລວມທັງການສະໜັບສະໜູນຈາກອົງການຈັດຕັ້ງຕ່າງໆພາຍໃນ, ອົງການຈັດຕັ້ງສາກົນ ແລະ ຄູ່ຮ່ວມພັດທະນາຕ່າງໆ, ແນໃສ່ໃນການປັບປຸງການມີສ່ວນຮ່ວມ ແລະ ການເສີມສ້າງຄວາມເຂັ້ມແຂງໃຫ້ແກ່ລະບົບສະຖິຕິແຫ່ງຊາດ ໃນການຜະລິດຂໍ້ມູນສະຖິຕິບົດບາດຍິງຊາຍ, ສະໜອງຂໍ້ມູນສຳລັບການຕິດຕາມ ແລະ ການປະເມີນຜົນດຳເນີນງານແຫ່ງຊາດ ແລະ ເພື່ອບັນລຸເປົ້າໝາຍການພັດທະນາແບບຍືນຍົງ. ການບໍລິໂພກສັດປ່າຖືວ່າເປັນພຶດຕິກຳທີ່ມີຄວາມສ່ຽງຕໍ່ກັບການຕິດເຊື້ອພະຍາດຈາກສັດສູ່ຄົນ ແລະ ຍັງອາດຈະເຮັດໃຫ້ສັດບາງຊະນິດນັ້ນສາມາດສູນພັນໄດ້ ຖ້າຫາກວ່າບໍ່ມີການປ່ຽນແປງພຶດຕິກຳ, ເຊິ່ງມັນຈະສົ່ງຜົນກະທົບໂດຍກົງຕໍ່ກັບລະບົບນິເວດ. ນອກຈາກນັ້ນກໍຍັງຈະສົ່ງຜົນກະທົບຕໍ່ກັບການດຳລົງຊີວິດຂອງປະຊາຊົນໃນທ້ອງຖິ່ນ. ຢຸດພຶດຕິກຳທີ່ມີຄວາມສ່ຽງ, ຫຼຸດການລະບາດຂອງພະຍາດ, ຫຼຸດການສົ່ງຜົນກະທົບຕໍ່ລະບົບນິເວດ. ການບໍລິໂພກສັດປ່າແມ່ນຕິດພັນກັບຄົນລາວມາຫຼາຍຮຸ່ນຄົນ, ດ້ວຍຄວາມເຊື່ອວ່າບໍລິໂພກແລ້ວມີກຳລັງວັງຊາ, ເຮັດໃຫ້ສຸຂະພາບແຂງແຮງ. ແຕ່ເບິ່ງອີກດ້ານໜຶ່ງແລ້ວ, ການບໍລິໂພກສັດປ່າຖືວ່າເປັນພຶດຕິກຳທີ່ມີຄວາມສ່ຽງໃນການຕິດພະຍາດຈາກສັດສູ່ຄົນ ແລະ ຍັງເປັນການເຮັດໃຫ້ສັດບາງຊະນິດສູນພັນໄປກໍເປັນໄດ້. ຖ້າຫາກບໍ່ມີການປ່ຽນແປງພຶດຕິກຳ, ມັນຈະສົ່ງຜົນກະທົບໂດຍກົງຕໍ່ກັບລະບົບນິເວດ. ແນ່ນອນຈະກະທົບຕໍ່ກັບການດຳລົງຊີວິດຂອງປະຊາຊົນໃນທ້ອງຖິ່ນ. ອີງຕາມການໃຫ້ຂໍ້ມູນຂອງທ່ານນາງປະລິນຍາເອກ ອາຈຸສັນ ລາຊະພົນ, ຫົວໜ້າແຜນງານອະນຸລັກອົງການ WWF ປະຈຳລາວ ໃຫ້ຮູ້ວ່າ ການດຳລົງຊີວິດຂອງປະຊາຊົນລາວໃນຫຼາຍໆທ້ອງຖິ່ນແມ່ນຕິດພັນກັບທຳມະຊາດ. ແນ່ນອນ, ການລ່າ, ການນຳໃຊ້ສັດປ່າມາປຸງແຕ່ງເປັນອາຫານ ເພື່ອລ້ຽງຊີວິດຄອບຄົວ ກໍເປັນເລື່ອງປົກກະຕິທີ່ໄດ້ປະຕິບັດກັນມາຫຼາຍຮຸ່ນຄົນ. ແຕ່ຖ້າຫາກການລ່າເປັນການຄ້າ ແມ່ນສົ່ງຜົນກະທົບໂດຍກົງຕໍ່ກັບຄວາມສົມດຸນຂອງລະບົບນິເວດຢ່າງແນ່ນອນ, ສ້າງຜົນປະໂຫຍດໃຫ້ແກ່ຜູ້ຄ້າຜູ້ຂາຍ, ສ່ວນປະຊາຊົນທີ່ອາໄສຢູ່ໃນບໍລິເວນດັ່ງກ່າວນີ້ກໍຈະໄດ້ຮັບຜົນກະທົບເຊັ່ນກັນ. ລາມັນມາເກີດມີຜົນກະທົບຫັ້ນແມ່ນຍ້ອນເຮົາໄປນຳໃຊ້ເກີນຄວນເນາະ, ເອົາຫຼາຍໂພດຈັ່ງຊີ້ນະ. ຄັນສົມມຸດວ່າຄືມີຄົນກິນຊື່ໆຢູ່ພາຍໃນປະຊາຊົນທີ່ວ່າຢູ່ອ້ອມຂ້າງ ຜູ້ເຂົາຕິດພັນແທ້ໆ ເອົາມາກິນພໍຢູ່ພໍໃຊ້ ມັນກໍໜ້າຈະບໍ່ມີບັນຫາຫຍັງ. ແຕ່ໃນກໍລະນີທີ່ມັນມີບັນຫາ ຄືເຮົາເອົາມາຂາຍ ເອົາມາເປັນຈຳນວນຫຼາຍໆ ເອົາອອກມາຈົນສ້າງຄວາມໃຫ້ມີການສູນເສຍ ບໍ່ມີຄວາມດຸ່ນດ່ຽງທາງດ້ານລະບົບນິເວດ, ອັນນັ້ນຈັ່ງວ່າກາຍມາເປັນບັນຫາພະຍາດອັນຕິດຕໍ່ ເໝືອນແຕ່ພະຍາດຕິດຕໍ່ຈາກອັນຄົນສູ່ສັດ ສັດສູ່ຄົນນີ້. ອັນໂຕໜຶ່ງທີ່ວ່າໜ້າກັງວົນຄືອັນວໍ້ເນາະ, ວໍ້ນີ້ອັນອາດຈະຕິດບັນດາໝາປ່າ. ບັດນີ້ ຄວາມອັນຕະລາຍຂອງມັນຄືຢູ່ບ່ອນໃດ? ປະເພດສັດໝາປ່ານີ້ເນາະ ມັນຈະຢູ່ນຳກັນເປັນຝູງ, ຄັນໂຕໜຶ່ງຕິດ ມັນຈະຕິດເບິດເດ້. ເນື່ອງຈາກປັດຈຸບັນມີພະຍາດທີ່ເກີດຈາກສັດປ່າຫຼາຍຊະນິດ, ໂດຍສະເພາະແມ່ນພະຍາດທີ່ຖືກເອີ້ນວ່າພະຍາດວັນໃໝ່, ເປັນພະຍາດຫຼາຍຊະນິດທີ່ເກີດຈາກສັດຕາມແຕ່ລະໄລຍະທີ່ສາມາດຕິດຕໍ່ໃສ່ຄົນ. ປັດຈຸບັນທາງ WWF ກໍໄດ້ມີການເຝົ້າລະວັງການລະບາດຂອງພະຍາດຈາກສັດລ້ຽງສູ່ສັດປ່າ ເຊັ່ນ ພະຍາດອະຫິວາໝູອາຟຣິກາ, ໝູຫູກ່ຳ ທີ່ຈະຕິດໃສ່ສັດປ່າ, ໝູປ່າເຂົ້າມາຫາກິນຢູ່ໃນຊຸມຊົນ ຫຼື ໝູລ້ຽງເຂົ້າໄປຫາກິນໃນປ່າ. ນອກຈາກນັ້ນຍັງມີພະຍາດໄຂ້ເລືອດດຳ ແລະ ພະຍາດວໍ້, ເຊິ່ງມີກໍລະນີທີ່ພະຍາດວໍ້ຕິດໃສ່ໝາປ່າ ໂດຍມີໝາບ້ານເປັນໂຕແຜ່ເຊື້ອ. ດັ່ງນັ້ນ, ການບໍລິໂພກສັດປ່າທີ່ຫຼາຍຄົນມີຄວາມເຊື່ອວ່າເປັນຢາກຳລັງ ແລະ ດີຕໍ່ສຸຂະພາບນັ້ນ, ມັນຍັງບໍ່ທັນມີການຢັ້ງຢືນທາງວິທະຍາສາດ, ແຕ່ສິ່ງທີ່ແນ່ນອນກໍແມ່ນມີຄວາມສ່ຽງຕໍ່ກັບການຕິດເຊື້ອພະຍາດຈາກສັດຫຼາຍກວ່າ. ດັ່ງນັ້ນ, ຖ້າຫາກຄົນເຮົາສາມາດປັບປ່ຽນພຶດຕິກຳໃນການບໍລິໂພກສັດປ່າ, ກໍຈະເປັນການປະກອບສ່ວນທີ່ສຳຄັນໃນການຟື້ນຟູຄວາມອຸດົມສົມບູນຂອງລະບົບນິເວດ. ທັງໝົດນີ້ຄືການລາຍງານຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດ. ຂອບໃຈທີ່ບັນດາທ່ານໃຫ້ກຽດຕິດຕາມຮັບຊົມຂ່າວ ແລະ ພົບກັນໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສຳລັບພາກນີ້ ສະບາຍດີ.